ຊື່ວ່າຈັ່ງໃດເອື້ອຍ? ຊື່ເລົາ. ຊື່ສາວເລົາ. ແມ່ນແລ້ວ. ໂອ້ ໂດຍ. ສາວເລົາໃຈໄດ໋ນີ້ເນາະ. ອາຍຸຈັກປີເອື້ອຍ? ອາຍຸບໍ? ຄິດກ່ອນເດີ 20 ປາຍໆ ປາຍແກ່ແລ້ວ. ໂອ້ ປາຍເທົ່າໃດເດ້ເນາະ? ເກືອບ 30. ສະບາຍດີ ສະບາຍດີ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວທຸກຄົນເອີຍ. ມາພົບມາພໍ້ກັບສາວລານ້ອຍໃນມື້ນີ້ກໍເປັນຍາມທ່ຽງເນາະທຸກຄົນເນາະ. ທາງສາວລານ້ອຍ ແລະ ທີມງານກໍໄດ້ມີໂອກາດເດີນທາງມາຫາທາງສາວໂສດນາງໃໝ່ທຸກຄົນເອີຍ. ເຊິ່ງສາວໂສດຜູ້ນີ້ເນາະ ທາງສາວລານ້ອຍ ແລະ ທີມງານກໍມາເປັນຄັ້ງແລກທຸກຄົນເອີຍ. ຕອນນີ້ກໍມາຮອດເຮືອນຮອດຊານຂອງເພິ່ນແລ້ວທຸກຄົນ ກຳລັງລໍຖ້າໃຫ້ເພິ່ນແຕ່ງໜ້າແຕ່ງຕາແລ້ວເນາະ. ສາວໂສດຜູ້ນີ້ເພິ່ນກໍເປັນຜູ້ຈົບຜູ້ງາມທຸກຄົນເອີຍ. ຫວັງວ່າຄົງຊິຖືກໃຈໜຸ່ມໆຫຼາຍຜູ້ຫຼາຍຄົນເນາະ. ໂດຍ ກໍໂອເຄເນາະ ທາງສາວລານ້ອຍກໍຊິບໍ່ເວົ້າຫຼາຍຢາຍຫ່າງ ກໍຊິເຂົ້າໄປຖາມຊື່ສຽງນາມຂອງເພິ່ນ ຫຼືວ່າທີ່ຜ່ານມາເນາະ ເພິ່ນເຄີຍມີຄອບຄົວບໍ່ເນາະທຸກຄົນເນາະ. ໂດຍ. ເປີດພາບມາກັບພວກກັບຜູ້ສາວໂສດເນາະ ສາວລານ້ອຍເນາະ. ໂດຍ. ກ່ອນອື່ນເຂົ້າໄປທັກທາຍເພິ່ນກ່ອນ. ໂດຍ ສະບາຍດີ ເດີ ສະບາຍດີ. ໂດຍ ສະບາຍດີ. ສະບາຍດີທາງສາວໂສດ. ແມ່ນ. ກໍຖືວ່າເປັນຜູ້ຈົບຜູ້ງາມອີກເຄສໜຶ່ງເນາະ ສະເໝີຍ. ແມ່ນໆ. ມາພົບມາພໍ້ເປັນຄັ້ງແລກ ກໍຊິຂໍອະນຸຍາດຖາມຊື່ເດີ. ໂດຍ. ຊື່ວ່າຈັ່ງໃດເອື້ອຍ? ຊື່ເລົາ. ຊື່ສາວເລົາ. ແມ່ນແລ້ວ. ໂອ້ ໂດຍ. ສາວເລົາໃຈໄດ໋ນີ້ເນາະ. ອາຍຸຈັກປີເອື້ອຍ? ອາຍຸບໍ? ຄິດກ່ອນເດີ 20 ປາຍໆ ປາຍແກ່ແລ້ວ. ໂອ້ ປາຍເທົ່າໃດເດ້ເນາະ? ເກືອບ 30. ປະມານ 29 ເຄິ່ງຊະ. ບໍ່ 29 ປ້າ ຄືຍັງງາມເນາະ. ຄິດວ່າຍັງບໍ່ຮອດແລ້ວນີ້. ຄືວ່າອາຍຸ 15 ປີນະ. ອາຍຸ 20 ປາຍນີ້ເຄີຍສ້າງຄອບຄົວບໍ່? ຍັງບໍ່ເຄີຍສ້າງຄອບຄົວ. ໂດຍ. ຍັງໂສດຢູ່. ທີ່ຜ່ານມາເຄີຍໂອ້ລົມຜູ້ບ່າວຢູ່ບໍ່? ເຄີຍ ເຄີຍມີຢູ່ຜູ້ບ່າວ. ແຕ່ວ່າຕອນນີ້ເລີກລາກັນແລ້ວເນາະ? ແມ່ນ ເລີກລາກັນ. ໂອ້ ເປັນໂສດມາດົນແລ້ວບໍ່ນີ້? ໂອ້ ເປັນປີປາຍ 2 ປີແລ້ວ. ດົນເຕີບເນາະ ສະເໝີຍ. ແມ່ນ. ຄືວ່າຜູ້ຈົບຜູ້ງາມ ຄືໂສດມາດົນແທ້? ມັນບໍ່ເຂົ້າໃຈກັນເລີຍ ມັນບໍ່ເຂົ້າໃຈກັນບໍ່ ຫຼືວ່າແນວໃດ? ມັນແບບ ມັນຢູ່ໄກກັນນະ ມັນຢູ່ຄົນລະບ່ອນແດ່ ອີກຢ່າງມັນກະບໍ່ຢາກເຂົ້າໃຈກັນ ໄປຫັ້ນໄປນີ້ມັນກະຢາກຍາກເນາະ. ໂດຍ ອາດຊິມີການຫຶງຫວງກັນເນາະ. ແມ່ນ. ໂດຍ ໂດຍ ໂດຍ. ມື້ນີ້ກໍເລີຍວ່າຢາກອອກມາເປີດໃຈຜ່ານໂຊຊຽວເນາະ. ໂດຍ ແມ່ນແລ້ວ. ໂດຍ ກໍຄັ້ງແລກເນາະ ແມ່ນບໍ່? ຄັ້ງແລກ ບໍ່ເຄີຍຈັກເທື່ອ. ແລະແບບຢາກໂອ້ລົມນີ້ຜູ້ບ່າວທາງໃດ? ກໍບໍ່ມີແບບຕາຍໂຕເນາະ ແນວໃດກໍໄດ້ ໂດຍ ຄະແນນວ່າເຂົ້າໃຈກັນ ຮັບໄດ້ແບບຊັບພອດອີ່ຫຍັງເຮົາໄດ້ເລັກໆນ້ອຍໆ ກໍໂອເຄຫັ້ນນະ. ໂດຍ ໂດຍ ຢ່າງເຊັ່ນຫຍັງແດ່ໃຫ້ເພິ່ນຊັບພອດນີ້ນະ? ກໍຊັບພອດໃນການຢູ່ຊີວິດປະຈຳວັນນີ້ແຫຼະ ເພາະເຮົາບໍ່ໄດ້ໄປໃສເດ້ ເຮົາກໍຢູ່ບ້ານຢູ່ເມືອງເຮົາ ກໍແບບຢາກຄ້າຢາກຂາຍ ຢາກເຮັດຫັ້ນເຮັດນີ້ຫັ້ນນະ ພໍມີຄົນຊ່ວຍໜ້ອຍໜຶ່ງ ເຮັດຫ້ອງເຮັດຮ້ານຊີ້ຫັ້ນນະ. ໂອ້ ໂອເຄ. ໂອ້ ຢາກເຮັດຮ້ານ ຮ້ານຫຍັງນໍ? ຂາຍເຄື່ອງນີ້? ຂາຍເຄື່ອງຍ່ອຍ ຂາຍເຄື່ອງຍ່ອຍ ຂາຍຫຍັງນີ້ແຫຼະ ຂາຍ ທົ່ວໄປແຫຼະເນາະ. ທົ່ວໄປ. ຂາຍທົ່ວໄປ ມີຫຍັງກົບຂຽດມາຂາຍ ຫອຍຂາຍກໍໄດ້ ໄດ້ເບິດຫັ້ນແຫຼະ. ໂດຍ ຂໍແຕ່ມີຮ້ານ ເອົາງ່າຍໆຊະ. ແມ່ນ. ເລື່ອງອາຍຸຂອງຜູ້ບ່າວເດ້ສະບັດນີ້? ອາຍຸຜູ້ບ່າວບໍ? ໂດຍ. ກະບໍ່ຕິເລື່ອງອາຍຸ ສ່ຳໃດກໍໄດ້ ຄັນແມ່ນວ່າເຂົາຮັບເຮົາໄດ້ເນາະ. ສ່ຳໃດກໍໄດ້ ມີໄດ້ 60 ນີ້. ແມ່ນ. 60 ກໍໄດ້. ບໍ ຊິບໍ່ຕິວ່າເພິ່ນນີ້ເຖົ້າບໍ? ບໍ່ຕິ ບໍ່ຕິ ທຳມະດາ ເພາະວ່າມັນ ຄະແນນມັນເຂົ້າໃຈກັນຫັ້ນນະ ເລື່ອງອາຍຸມັນກະບໍ່ກ່ຽວເນາະ. ໂດຍ ໂດຍ ຂໍແຄ່ວ່າໂອ້ລົມກັນແລ້ວເຂົ້າໃຈກັນເນາະ. ໂດຍ ເພິ່ນສາມາດດູແລເຮົາໄດ້ກໍຖືວ່າໂອເຄເນາະ. ແມ່ນ. ໂດຍ. ຊິເປັນໜຸ່ມທາງໃດກໍແລ້ວແຕ່ເນາະ. ມີສະເປັກຕາຍຕົວຢູ່ບໍ່? ສະເປັກຕາຍຕົວ ມີບໍ່? ບໍ່ໄດ້ຢາກມີສະເປັກເນາະ ກະບໍ່ເຖິງຂັ້ນວ່າມີສະເປັກ ແຕ່ວ່າກະຂໍໃຫ້ແບບໜ້ອຍໜຶ່ງ. ແບບໃດ? ສີຜິວ ຮູບຮ່າງໜ້າຕາເພິ່ນນີ້ນະ? ກະ ຈັກຊິວ່າແນວໃດເນາະ ເຮົາກໍບໍ່ຢາກຕິຫຼາຍເນາະ ຊິມາເປີດໃຈ ພັດຊິມາຕິບອກຜູ້ບ່າວ ກໍເອົາແບບພໍໄປພໍມາໜ້ອຍໜຶ່ງກໍໄດ້ຊີ້ນະ. ຊິວ່າຕາເຫຼກໍບໍ່ເອົາເດ້ເນາະ. ພໍເຂົ້າວັດ ຕາບົງຕາບອດກໍບໍ່ຢາກເອົາ. ເອົາແຕ່ຜູ້ແບບວ່າ ສ່ຳບ້ານສ່ຳເມືອງເຮົາແຫຼະເນາະ. ໂດຍ ໂດຍ ໂດຍ. ອາຊີບການງານຂອງເພິ່ນເດ້ ສະມັກຜູ້ບ່າວເຮັດວຽກຫຍັງ? ເຮົາກໍບໍ່ຮູ້ເດ້ແບບນີ້ ບໍ່ຮູ້ຄືກັນຊິເອົາແບບໃດ. ໃນໃຈກໍຢາກໄດ້ເຖົ້າແກ່ສວນອ້ອຍ ແມ່ນບໍ່? ເຖົ້າແກ່ສວນອ້ອຍ ໄປຕັດອ້ອຍຊ່ອຍເພິ່ນເນາະ. ບໍ່ໄດ້ໄປຕັດອ້ອຍ. ບໍ່ແມ່ນດອກ ບໍ່ແມ່ນ ສົງໄສລາວຄືຊິມັກກິນນ້ຳອ້ອຍເຂົາວ່າ. ເນາະ ນ້ຳອ້ອຍນ້ຳແດງ. ມັກໄປກິນເດ້. ໂດຍ. ຊຸມື້ນີ້ນ້ຳອ້ອຍເປັນລາຄາຄືຫຍັງ? ຄືວ່າ ເປັນລາຄາ. ອາຊີບຂອງເພິ່ນນີ້ໄດ້ເບິດເນາະ. ໂດຍ ໄດ້ເບິດ. ໂດຍ ໂດຍ. ອອກມາເປີດໃຈໃນມື້ນີ້ນີ້ ຫາຄົນຄຸຍບໍ່ ຫຼືວ່າຊິພ້ອມສ້າງຄອບຄົວໄປເລີຍ? ໂອ້ ເອົາ ຄຸຍໆສາກ່ອນ ເຂົ້າໃຈຈັ່ງວ່າຕາມຫຼັງໂຕນະ. ຫຼັກໆກໍຄຸຍກັນກ່ອນເນາະ. ເປັນເລື່ອງສະຖານະ ເປັນຄົນສຳຄັນ ຫຼືວ່າເປັນຊູ້ເປັນແຟນ ເປັນຜົວເປັນເມຍແຫຼະເນາະ. ໂດຍ ໂດຍ. ຍັງທັນໄດ້ຄຸຍກັນຊ້ຳ ບັດມາຂໍກັນກ່ອນກໍບໍ່ໄຫວເລີຍເນາະ. ແມ່ນເນາະ. ກໍຕ້ອງລົມກັນກ່ອນ ຄຸຍກັນກ່ອນ. ໂດຍ ແຕ່ວ່າໃນການທີ່ໂອ້ລົມກັນນີ້ ໃຊ້ເວລາຈັກເດືອນເອື້ອຍ ແລ້ວຊິໄດ້ເປັນຊູ້ເປັນແຟນກັນ? ນີ້ກະຢ່າງໜ້ອຍກະຕ້ອງແມ່ນ ຄັນເຮົາຊິເຂົ້າໃຈທຸກຢ່າງ ເຮົາຊິກ້າແບບເປີດໃຈເວົ້າກັນ ກໍຕ້ອງແມ່ນ 2 ຫຼື 3 ເດືອນຂຶ້ນໄປພຸ້ນນະເນາະ. ແມ່ນໆໆ ພໍດີງາມເນາະ. ຖ້າຊິວ່າປຶບ ເດືອນໜຶ່ງ 2 ເດືອນແລ້ວບໍ່ຮູ້ ດຽວກໍເປັນໄປບໍ່ໄດ້ເນາະ. ບາງເທື່ອໃນການໂອ້ລົມກັນນີ້ ເຂົ້າໃຈກັນໄວສູງສຸດນີ້ປະມານ 2 ຫຼືວ່າ 3 ເດືອນເດ້ນ້ອງວ່າເນາະ. ແມ່ນ. ຈັ່ງຊິຮູ້ໃຈກັນຫັ້ນນະ. ບາງຄົນນີ້ ໂອ້ຍ ເດືອນໜຶ່ງ 2 ເດືອນຍັງບໍ່ເຂົ້າ ເດືອນໜຶ່ງນີ້ ຫຼືວ່າ 2 ເດືອນຍັງແບບ ຍັງເຂີນໆອາຍໆກັນຢູ່ເນາະ. ໂອ້ ເພິ່ນເວົ້າໄດ້ເນາະ. ໂດຍ ໂດຍ. ສົນໃຈຈີບເຈົ້າເດີ. ແຕ່ວ່າຄືຄວາມໝາຍ ສົມມຸດວ່າຄືທາງຝ່າຍຊາຍເນາະ ແລ້ວເພິ່ນຮັກມັກເອື້ອຍແບບນີ້ນະ ແລ້ວເພິ່ນຢາກໃຫ້ເອື້ອຍໄປຢູ່ນຳເພິ່ນແບບນີ້ນະ ໄປຢູ່ນຳໄດ້ບໍ່? ແບບໄປຢູ່ ສົມມຸດວ່າທາງໄກຊະເນາະ. ກະຄັນວ່າໄປກະໄປໄດ້ ເພາະວ່າເຮົາກໍຍັງບໍ່ມີພັນທະ ລູກເຕົ້າກໍຍັງບໍ່ມີ ມີແຕ່ພໍ່ແມ່ນະ. ແຕ່ເຮົາກໍຕ້ອງເບິ່ງກ່ອນວ່າສາມາດດູແລພໍ່ແມ່ເຮົາໄດ້ບໍ່ ສ່ຳໃດສ່ຳໜຶ່ງ ເພາະວ່າຄັນເຮົາບໍ່ຢູ່ ເຮົາກໍຕ້ອງຫາແນວຊັບພອດເພິ່ນທາງອື່ນ ຫາຄົນມາຢູ່ນຳອີ່ຫຍັງຫັ້ນນະ. ໂດຍ. ແຕ່ວ່າ ໂດຍ ກໍຄືຄວາມໝາຍທາງແບບວ່າທາງເອື້ອຍນີ້ກໍສາມາດໄປຢູ່ນຳເພິ່ນໄດ້ເນາະ ແຕ່ເຮົາກໍຕ້ອງເບິ່ງກ່ອນເນາະ. ແມ່ນ. ແຕ່ວ່າຄົນທີ່ຢູ່ເຮືອນພໍ່ແມ່ຂອງເອື້ອຍປັດຈຸບັນນີ້ມີໃຜແດ່ຊະ? ມີແຕ່ເອື້ອຍ. ເອື້ອຍ ແລ້ວກໍຫຼານນ້ອຍສອງຄົນ ແລ້ວກໍພໍ່ ແລ້ວກໍແມ່. ໂອ້ ຫຼານນ້ອຍສອງຄົນ. ໂດຍ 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 ໂດຍ. ກໍຖືວ່າເພິ່ນເປັນຄົນ ຢ່າບອກວ່າລ້ຽງຫຼານອີກນີ້. ລ້ຽງຫຼານ ລ້ຽງຫຼານ ພໍ່ແມ່ເຂົາບໍ່ຢູ່. ໂອ້ ຕ້ອງຮັບເປັນພາລະ ປ້າກັບແມ່ເດ້ເນາະ. ແມ່ນ ປ້າ ເປັນທັງປ້າທັງແມ່ນະຊ່ວງນີ້ ຝຶກໄວ້ເດ້ເນາະ. ທາງເອື້ອຍກໍເຮັດໄຮ່ເຮັດນາບໍ່? ມັນບໍ່ມີຄົນເຮັດເດ້ ພໍ່ກໍບໍ່ປານໃດ ແມ່ກໍເຖົ້າແລ້ວ ມີແຕ່ລ້ຽງງົວແມ່ກໍ ແລ້ວກໍເອົາຫຼານ ບໍ່ໄດ້ເຮັດນາຊ້ຳ ນາກໍໃຫ້ພີ່ນ້ອງເຮັດ. ໂອ້ ແລ້ວເພິ່ນເອົາເຂົ້າໃຫ້ຢູ່ບໍ່? ໃຫ້ ເອົາເຂົ້າໃຫ້ຢູ່. ແຕ່ປັດຈຸບັນນີ້ ແຕ່ກີ້ຫາ ທີ່ຜ່ານມານີ້ເຮັດເນາະ ເຮັດ ແຕ່ຕອນນີ້ຄືບໍ່ເຮັດແລ້ວເນາະ. ແມ່ນ ເຮັດໄຮ່ເຮັດນາຄືກັນ ຫາກໍບໍ່ໄດ້ເຮັດປີນີ້ 2 ປີນີ້ແຫຼະ. ເນື່ອງຈາກວ່າບໍ່ມີຄົນພາເຮັດ. ແມ່ນ. ບໍ່ມີຄົນຄາດຄົນໄຖ ແລະນ້ອງຊາຍກໍບໍ່ຢູ່ ມີນ້ອງຊາຍຢູ່ ແຕ່ເພິ່ນກໍບໍ່ໄດ້ຢູ່. ໂອ້ ຕ່າງຄົນຕ່າງໄປ ມີພາລະໃຜພາລະມັນເນາະ. ໂດຍ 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 ກໍຖືວ່າບໍ່ໄດ້ເຮັດ ມີແຕ່ຫາເງິນຊື້ເຂົ້າອີກ. ແມ່ນແລ້ວ ເນາະ. ເຂົ້າກໍຊື້ກິນນຳ ແລ້ວກໍພີ່ນ້ອງເພິ່ນເຮັດນາ ເພິ່ນກໍເອົາໃຫ້ນຳ ແຕ່ກໍບໍ່ຫຼາຍເນາະ ມັນກໍບໍ່ໄດ້ງາມ ບໍ່ໄດ້ເຮັດແບບນັ້ນປານໃດຫັ້ນນະ. ໂດຍ ໂດຍ. ຊື້ກິນນຳ. ຄັນຜູ້ບ່າວແບບເພິ່ນເຫັນຄລິບນີ້ ຫຼືວ່າສົນອົກສົນໃຈ ມີທາງຕິດຕໍ່ໃຫ້ເພິ່ນບໍ່? ມີເຈົ້າ. ມີຫຍັງເນາະ ມີຫຍັງແດ່? ທາງລາຍກໍໄດ້. ໂອ້ ວັອດແອັບກໍໄດ້. ໂອ້ ມີຫຼາຍບ່ອນຢູ່ເນາະ. ໂດຍ. ກໍມີຢູ່ ໄອຈີກໍໄດ້. ໂອ້ ມີສາມຊ່ອງທາງເລີຍ. ແລ້ວ ແບບຊິຂໍຖາມຕົງໆເນາະ ແບບຄືທາງເຈົ້າກໍເປັນຜູ້ຈົບຜູ້ງາມເນາະ ມີຢູ່ບໍ່ຄົນເຂົ້າມາຈີບ? ຄຸມື້ນີ້ບໍ? ໂດຍ. ເວົ້າບໍ່ມີ ເວົ້າຄວາມຈິງເລີຍບໍ່ມີ ເພາະວ່າບໍ່ຮູ້ເປັນຫຍັງ. ບໍ່ ເຂົາຄິດແນວໃດ? ແມ່ນຢູ່ບໍ່? ແມ່ນ. ຢ້ານວ່າຕົວະທາງທີມງານເຮົາເນາະ ສະໄໝ ຄືວ່າຜູ້ຈົບຜູ້ງາມໃດອະ. ສາວໂສດນີ້ເນາະ. ບໍ່ໄດ້ຕົວະ ມັນບໍ່ມີ ກໍມີແຕ່ໝູ່ຄູ່ ຄັນຊິແບບມາລົມມາເລ ມັນບໍ່ມີ ມັນເປັນນຳເຮົາ ແບບບໍ່ໝານບໍ່ ເລື່ອງນັ້ນ. ເລີຍຍັງບໍ່ຖືກໃຈ ແຕ່ວ່າບໍ່ຖືກອົກຖືກໃຈເນາະ ເວົ້າງ່າຍໆ ກໍຄືວ່າແຫຼະເນາະ ກໍເລີຍວ່າມາເປີດໃຈໂລກກວ້າງຊະມື້ນີ້ເນາະ. ແມ່ນ. ບາງເທື່ອມັນອາດຊິມີເຂົ້າມາເຮົາ ແຕ່ວ່າເພື່ອເສນີເສແນເຮົາຢູ່ໄກເນາະ. ຫຼືວ່າອາຍຸນ້ອຍບໍ່ ນ້ອຍເນາະ. ອາຍຸນ້ອຍ ມັກອາຍຸນ້ອຍ. ມັນກໍມີ ກໍອາຍຸນ້ອຍກໍໄດ້ ແຕ່ວ່າສົມມຸດວ່າຄັນມີລົມໆ ມັນກໍບໍ່ມີ ມີແຕ່ຫຍອກໆ ແລ້ວກໍຜ່ານໄປຊື່ໆນະ ມັນບໍ່ມີແບບຈິງຈັງ. ເຂົາຊິເຂົ້າມາ ໂອ້ ຂ້ອຍມັກເຈົ້າເດີ ຂ້ອຍຈີບເຈົ້າເດີ ຊີ້ມັນບໍ່ມີເນາະ. ຄັນມັນມີ ນັ້ນກໍຊິວ່າໂອເຄຢູ່ເນາະ. ມີແຕ່ເຂົ້າມາແຊວ ເຂົ້າມາຫຍອກຊື່ໆເນາະ. ແມ່ນ. ຄົນທີ່ຊິຄົບຫາເປັນຊູ້ເປັນແຟນຍັງບໍ່ທັນມີເນາະ. ຍັງບໍ່ມີ. ຍັງໂສດຢູ່. ໂດຍ ຄັນຜູ້ບ່າວແບບຊວນໄປຫຼິ້ນຝັ່ງໄທນີ້ໄປບໍ່? ຄິດກ່ອນເດີ ວ່າໄປກໍໄປໄດ້ຫັ້ນແຫຼະ ແຕ່ກໍຕ້ອງມີໝູ່ມີຄູ່ໄປນຳເນາະ. ເອົາສາວເມຍໄປນຳເນາະ ສາວເມຍ. ແມ່ນ ທາງສາວເມຍກໍພ້ອມຢູ່ເດ້. ແລ້ວທາງເອື້ອຍເຄີຍໄປອັນໄທຢູ່ບໍ່ ເຮັດງານ? ໄປເຮັດງານບໍ່ ຍັງບໍ່ເຄີຍ. ແຕ່ວ່າເຄີຍໄປພຸ້ນລະໄປຢູ່ບໍ່? ຂອງໄທ ເຄີຍໄປຢູ່. ບັດກໍຄືວ່າມີແມ່ນບໍ່? ມີແລ້ວ. ໂອ້ ສະບາຍເລີຍເນາະ ຄັນຜູ້ບ່າວມາຫາຂ້ອຍແດ່ ຢູ່ບ່ອນນັ້ນບ່ອນນີ້ ໄປເລີຍບໍ່? ພ້ອມເລີຍຫວາ? ເຮົາຕ້ອງເບິ່ງສະຖານະການເນາະ. ໄປໄດ້ຢູ່. ກໍຕ້ອງເບິ່ງກັນກ່ອນເນາະ. ຮູ້ຈັກກັນບໍ່ທັນກີ່ມື້ ບໍ່ແລ່ນມາພາກພຸ້ນລະໂຍກແຮງເນາະ. ແມ່ນບໍ່ນີ້? ນຳບໍ່ທັນໄດ້ຂ້ອຍກໍໄດ້ ມາເອົາຄົນເຈົ້າເດີສາວເມຍວ່າ ແຮງເນາະ. ໂດຍ. ສາວໂສດແລ້ວປີແລ້ວວ່າ. ມີແຕ່ວ່າໂອ້ລົມກັນກ່ອນເນາະ. ເຈົ້າ. ທຳອົກເຂົ້າໃຈກັນ ຄ່ອຍໄປຫາ ຫຼືວ່າໃຫ້ເພິ່ນມາຫາຢູ່ເຮືອນເນາະ. ໂດຍ. ກໍໄດ້ ກໍໄດ້ຢູ່. ໂດຍ. ຄັນແບບຜູ້ບ່າວເພິ່ນເປັນຄົນທີ່ແບບວ່າໃຈຮ້ອນແບບນີ້ນະ ຢາກມາເບິ່ງເຮືອນຊານຄອບຄົວແບບນີ້ເດ ໃຫ້ມາບໍ່? ມາ ໃຫ້ມາເລີຍ ມາໄດ້ ໃຈຮ້ອນຢາກເບິ່ງ ມາເບິ່ງກ່ອນຈັ່ງໂອ້ລົມກັນກໍໄດ້ ຢາກເຫັນກ່ອນກໍໄດ້ ມາໄດ້. ໂດຍ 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 ມາເບິ່ງຄວາມເປັນຈິງເນາະ. ເນາະ ເພາະວ່າທາງເອື້ອຍເພິ່ນອາດຊິໂສດແທ້ຢູ່ ຖ້າວ່າບໍ່ໂສດຄືຊິບໍ່ໃຫ້ເຮົາແບບຜູ້ບ່າວມາບ້ານຫັ້ນນະ. ໂດຍ ໂດຍ ພາຜູ້ບ່າວໄປຫາເອງເດ້ມາເດ້ ຊ່ວງໜ້າຝົນຄັນມາກໍຊິລຳບາກເດີເນາະ. ແມ່ນ. ໂດຍ. ແມ່ນເຮັດເອົາລົດອອກມາ. ໂຈະໄປໜ້ອຍໜຶ່ງເນາະ. ແມ່ນ. ພໍດີທາງທ້າວພໍ່ເພິ່ນບໍ່ມາ? ແມ່ນແລ້ວ ພໍ່. ເພິ່ນມາແຕ່ໃສເນາະ? ມາແຕ່ຕະຫຼາດເຊໂນ. ເພິ່ນອາຍຸຈັກປີ ຂໍອະນຸຍາດຖາມ? ເພິ່ນ 60 ແລ້ວບໍ່? ໂອ້ ປະມານ 50 ປາຍ 60. ອາດຊິຢາກໄດ້ລູກເຂີຍແລ້ວເນາະ ສະເໝີຍ. ເສມາເຮັດໄຮ່ເຮັດນາເນາະ. ແມ່ນ. ໂດຍ ໂດຍ. ທາງເຈົ້າກໍແບບມີຄວາມຝັນຢູ່ບໍ່? ຢາກເປັນຫຍັງ ຢາກເຮັດຫຍັງແບບນີ້ຫັ້ນນະ ອາຊີບ? ອໍ ອາຊີບ ຖ້າເປັນໄປໄດ້ນະ ມີໃນຄວາມຄິດຢູ່ ຄັນວ່າມີ ໂດຍ ທາງຫັ້ນນະ ກໍຢາກເຮັດ ຢາກເປີດຮ້ານແບບເສີມສວຍ ແບບກ່ຽວກັບຄວາມງາມອີ່ຫຍັງນີ້ນະ. ໂອ້ ພໍໄດ້ເລັກໆນ້ອຍໆ ສັນຍະກອກສັນຍະກຳຊີ້ນະ. ໂອ້ ແບບທາງເຈົ້າໄປຮຽນມາບໍ່? ຮຽນແລ້ວ? ຮຽນແລ້ວ ໂອ້ ແຕ່ຍັງບໍ່ໄດ້ເຮັດວຽກຫັ້ນນະ. ໂອ້ ແບບຢາກເປີດຮ້ານຊີ້. ໂດຍ ຢາກມີຮ້ານເປັນຂອງຕົວເອງ ຫຼືວ່າຄລີນິກເປັນຂອງຕົວເອງເນາະ. ໂດຍ ແມ່ນແລ້ວ. ແບບນີ້ຄັນສົມມຸດວ່າມີແບບໜຸ່ມໆເຂົ້າມານີ້ເນາະ ຂ້ອຍຊິເຮັດນີ້ໃຫ້ ເຮັດຮ້ານ ເຮັດຄລີນິກອີ່ຫຍັງໃຫ້ ແຕ່ວ່າເຈົ້ານີ້ຕ້ອງລົມນຳຂ້ອຍຜູ້ດຽວ ແລ້ວກໍປິດຄລິບປິດໃຈແບບນີ້ເດ້. ກໍໄດ້ ໄດ້ນະ. ໄດ້ແທ້ບໍ່? ໄດ້ແທ້. ໂອ້ ເພາະວ່າບາງຄົນເພິ່ນອາດຈະແບບເນາະ ເພິ່ນອາດຊິສະເໜີມາໃຫ້ເຮົາແບບນີ້ຫັ້ນເດ້. ແມ່ນ. ເຈົ້າໝັ້ນໃຈບໍ່ໃນການທີ່ແບບວ່າ ຢາກໄດ້ ດຽວຂ້ອຍຈັດໃຫ້ ແຕ່ວ່າເຈົ້າຕ້ອງປິດຄລິບ ລົມແຕ່ຂ້ອຍຄົນດຽວ ບໍ່ລົມກັບຄົນອື່ນເລີຍ ແບບນີ້ຫັ້ນນະເນາະ. ແມ່ນໆ. ມີບໍ່? ຕ້ອງໄດ້ແມ່ນບໍ່? ຄັນວ່າມີຄົນແບບໝັ້ນໃຈວ່າໂອເຄ ແບບຊັ້ນເຮົາກໍຮັບໄດ້. ກໍໂອເຄ ຕົກລົງໄດ້. ໂດຍ ໂດຍ ໂດຍ. ຄັນວ່າມີຄົນດູແລເຮົາ ພ້ອມຊັບພອດເຮົາກໍໂອເຄເນາະ. ໂອເຄ ໂດຍ ໂດຍ. ຫວັງວ່າໜຸ່ມໆເພິ່ນຄົງຊິແບບຖືກໃຈບໍ່ໜ້ອຍກໍຫຼາຍເນາະ ສະເໝີເນາະ. ແມ່ນໆ. ຄືອາຍຸ 20 ປາຍ ຫຼືວ່າ 28 29 ຮອດບໍ່? 29 ເຄິ່ງ ຂ້ອຍຍັງວ່າ 29 ເຄິ່ງ ເອີ 29 ເຄິ່ງ. ກໍຄືຍັງບໍ່ເຄີຍສ້າງຄອບຄົວເນາະ ຍັງບໍ່ເຄີຍແບບຜ່ານການແຕ່ງງານອີ່ຫຍັງແບບນີ້ເນາະ. ຄັນວ່າທາງໜຸ່ມໆເພິ່ນນີ້ເຄີຍມີອະດີດມາກ່ອນເນາະ ມີລູກມີເມຍແບບນີ້ຫັ້ນນະ ທາງເຈົ້າກໍຊິໂອ້ຊິລົມນຳເພິ່ນໄດ້ບໍ່ແບບນີ້? ເຄີຍມີເມຍ ແບບຄັນປະມາແລ້ວແບບນີ້ກໍ ໂດຍ ລົມໄດ້. ໂອເຄ. ເປັນພໍ່ຮ້າງພໍ່ໝ້າຍກໍໄດ້ບໍ່? ໄດ້. ໂອ້ ແບບລູກໜຶ່ງ ລູກສອງ ລູກສາມແບບນີ້ເດ? ກະເຮົາກໍຍັງບໍ່ເວົ້າວ່າບໍ່ໄດ້ເນາະ ກໍໄດ້ ເພາະວ່າຄະແນນເວົ້າເລື່ອງເພິ່ນພຸ້ນແຫຼະ ຄັນເພິ່ນກໍຕ້ອງ ໂດຍ ເຄຍທັງລູກທັງເຕົ້າວ່າໂອເຄບໍ່ ວ່າຢາກລົມກັບຜູ້ນັ້ນຜູ້ນີ້ ກໍຕ້ອງເພິ່ນຄືເປັນອັນນັ້ນພຸ້ນແຫຼະ. ປຶກສາທາງນັ້ນ. ໂດຍ ກໍຖືວ່າຄັນວ່າທັງເພິ່ນທັງລູກເຕົ້າເພິ່ນພ້ອມເນາະ ຄືທາງເຈົ້າກໍບໍ່ມີບັນຫາຫຍັງເນາະ. ໂດຍ. ເອີ ໜ້າຕາຂອງເພິ່ນເດ ຕ້ອງຈຳກັດບໍ່ວ່າ ຕ້ອງເປັນຄົນຫຼໍ່ບໍ່? ບໍ່ຫຼໍ່ໜ້ອຍ ບໍ່ຫຼໍ່ຫຼາຍ ຫຼໍ່ໜ້ອຍໜຶ່ງກໍໄດ້. ໄດ້ຢູ່. ເອີ ເພາະທາງເຈົ້າກໍເປັນຜູ້ຈົບຜູ້ງາມເນາະ ສະເໝີຍ. ເຮົາຊິຖາມກ່ອນເລີຍ ບາງທີທາງ FC ເຮົາບັດ ຂ້ອຍຜູ້ຮ້າຍບໍ່ກ້າຈີບ ແບບນີ້ກໍມີເນາະ. ມີອີກຢ່າງໜຶ່ງຊິຖາມເນາະ ສ່ວນຫຼາຍ FC ຂອງສາວເມຍ ເພິ່ນຊິມັກມາຖາມວ່າ ທາງຜູ້ບ່າວເພິ່ນນີ້ນະ ກິນເຫຼົ້າສູບຢາແບບນີ້ ທາງເຈົ້າກໍໂອ້ລົມໄດ້ບໍ່? ກິນເຫຼົ້າສູບຢາ. ໂດຍ ກໍໄດ້ຢູ່ ແຕ່ວ່າກິນກໍບໍ່ວ່າຊິກິນ ແບບຕິດເຫຼົ້າອີ່ຫຼີກໍບໍ່ຢາກມັກປານໃດ. ບໍ່ຕິດ ຂ້ອຍກິນມື້ລະສອງແກ້ວເຫຼົ້າ ຢາກໍມື້ສອງຊອງແບບນີ້ນະ. ບໍ່ຢາກໄດ້ປານໃດ ບໍ່ຢາກມັກປານໃດ. ເວົ້າຢູ່ ເວົ້າກັນຢູ່ 2 ແມັດກໍຍັງກິນເຫຼົ້າກັບກິນຢາມານະ. ມັນກໍບໍ່ປານນັ້ນເນາະ. ໃນການ ໂດຍ ສູບຢາສູບໄດ້ ກໍບໍ່ໃຫ້ເກີນເນາະ. ເຫຼົ້າເບຍກໍກິນໄດ້ ກໍກິນພໍປະມານ. ເພາະວ່າສະໄໝນີ້ມັນກໍອີ່ຫຍັງກໍແພງເນາະ ເຮົາກໍຕ້ອງອັນໃດທີ່ວ່າອົບອອມໄດ້ ຫຼືວ່າປະຢັດໄດ້ກໍຖືວ່າດີເນາະ. ຊ່ອຍກັນຫາ ຊ່ອຍກັນສ້າງເນາະ. ເນາະ ແມ່ນໆໆ. ທາງສະເໝີຍມີຫຍັງຊິຖາມເພິ່ນຕໍ່ບໍ່? ບໍ່ ບໍ່ ບໍ່ມີຫຍັງຖາມ. ກໍມີແຕ່ວ່າເຮົາຊິຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ແມ່ນ. ສ່ວນທີ່ແບບຄຳໃດທີ່ວ່າເຮົາຍັງບໍ່ທັນຖາມເນາະ ສະເໝີຍກໍໃຫ້ທາງ FC ເພິ່ນ ໜຸ່ມໆເພິ່ນມາຖາມ ມາໂອ້ມາລົມເອົາເອງເນາະ. ແມ່ນ. ຊິໄດ້ເຂົ້າມົກເຂົ້າໃຈກັນຫຼາຍກວ່ານີ້ເນາະ. ແມ່ນ. ຈັ່ງໃດກໍໃຫ້ພົບພໍ້ເນື້ອຄູ່ໄວໆເດີ ພົບພໍ້ຄົນທີ່ດີໆເນາະ ໂດຍ ເຂົ້າມາໃນຊີວິດ. ຂອບໃຈຫຼາຍໆ. ກໍໂອເຄເນາະ ທາງເຮົາຊິຂໍຕົວລາກ່ອນເດີ ບັດນີ້ເດີ ກັບກ່ອນນະ ໂດຍ ສະບາຍດີ. ສະບາຍດີເດີ.